ມີແຕ່ເຄື່ອງນຸ່ງ. ເອີ ເວົ້າຫຼັງແທ້ ຕົກໃຈເດ້. ເພິ່ນຍັງບໍ່ທັນໄດ້ມີ. ໂອ້ ຢູ່ບໍ່ດີ. ເຮີ້ຍ ບໍ່ຫັນ. ໂອ້ ເບິ່ງຫາ ເຮັດ ເມື່ອຍ. ອັນນີ້ຫ້ອງຄົວເນາະ. ເດ້ ບັງຈອງຫັ້ນເດ້ ຫ້ອງ. ເອົາຄູ່ເຮັດໜຶ່ງ. ໂອ້ຍ ບັງຈອງ ບັງຈອງເດ້. ອັນນີ້ນັ້ນ ບັງຈອງແຕ່ກີ້ຫັ້ນເດ້. ອັນນີ້ນັ້ນຄູ່ນ້ອຍບໍ່ນີ້ນະ? ແມ່ນ. ແລະເອົາມາເຮັດຫວດ. ໂດຍ. ມື້ໜຶ່ງຫູກໍບໍ່ມີອີກ. ຄໍຂາດ. ຄໍຫຼຸດປາງງ່າງຢູ່ນີ້. ໂອ້ ລະດຽວ ຊະເນາະ. ລະດຽວມື້ໜຶ່ງກໍເໝືອນເດີມ. ໂອ້ ເຂດນີ້ນະ ນ້ຳຕັ້ງຫຼາຍເນາະ. ໂດຍ. ໂອ້ ມີຫຍັງກິນບໍ່ນະ? ເລຍເບິ່ງ. ໂອ້ຍ ເຮັດ ໄຖຂຶ້ນໄປໂລດນະ ເຮືອນກໍຍັງຄັກໆ. ໂອ້ຍ ໃຄແນ່ຢູ່ດອກ ໃຄແນ່ຢູ່ດອກ ຂີ້ດິນ ອັນນັ້ນ ເຮືອນ. 7887 ຖືວ່າມາແບບບໍ່ໄດ້ນັດໄດ້ໝາຍ. ໂອ້ຍເນາະ ອ້າວ ທາງອາຈານພີ່ນ້ອງເອີຍເນາະ. ໂອ້ຍ ບໍ່ໄດ້ນັດໄດ້ໝາຍເດ້ນີ້. ບໍ່ໄດ້ນັດກັນເດ້ພີ່ນ້ອງເອີຍ. ມາດ້ວຍຄວາມບັງເອີນ. ໂອ້ ເນາະ. ເຈົ້າກໍມາຫາສາລະເພັນນີ້ບໍ່? ໂດຍ. ເອົາເນາະ ມາຮອດຈອດເຖິງແລ້ວເດີພີ່ນ້ອງເດີເນາະ. ບ່າຍ 3 ໂມງແລງພໍດີໃນຕອນນີ້ກະ. ແມ່ນແລ້ວ. ນີ້ເຮົາມາລອບນີ້ໄຄຢູ່ພີ່ນ້ອງເອີຍ ລາວບໍ່ໄດ້ໄປຫາຢູ່ຫາກິນ. ແມ່ນ ຖືກຈັງຫວະລາວຢູ່ພໍດີເລີຍແຫຼະ. ຖືວ່າໂຊກດີເດ້ ມາລອບກ່ອນນະ ມາຮອດບ່າຍ 2 ໂມງ ຖ້າ 6 ໂມງແລງ. ລູກລາວອັນນັ້ນ ໄມ້ດີດຕາບໍ່ວານ ນ້ອງປີໃໝ່. ອໍ ນ້ອງປີໃໝ່ບໍ່? ລາວກໍເລີຍຢູ່ເຮືອນມື້ນີ້ ກໍເລີຍຢູ່ກັບລູກ. ແມ່ນ ກໍເລີຍຢູ່ເຮືອນ. ອ້າວ ເນາະ. ດີແຕ່ບໍ່ເປັນຫຍັງ ມັນແບບນ້ຳໝອງຂອບນີ້ເທົ່ານັ້ນ. ຕົ້ນແດງ. ໂດຍ ໂດຍ ເນາະ ເອົາຊະເນາະ. ໂດຍ ພໍດີລະມາຈຸດນັດພົບກັນ ຖືວ່າບໍ່ໄດ້ນັດໄດ້ໝາຍ ມາດ້ວຍຄວາມບັງເອີນ. ແຕ່ວ່າເປັນບຸນຂອງທາງນ້ອງ ເອີຍ ບໍ່ແມ່ນ ທາງສາວລຳເພັນ. ໂດຍ ເນາະ ສາວລຳເພັນແມ່ລ້ຽງດ່ຽວມື້ນີ້ພີ່ເນາະ. ເພາະວ່າທາງບໍ່ຈັນນີ້ກໍຖືວ່າໜ້າຈະ ໂອ້ ຫຼາຍສິ່ງຫຼາຍຢ່າງຢູ່ເນາະ. ມີຫຼາຍຢ່າງຢູ່. ແນວຢູ່ແນວກິນ ອາຫານການກິນ ແນວຂອງບໍລິໂພກເນາະ ອາຈານເນາະ. ຂອງຊຸງຂອງໃຊ້ແຫຼະ ຈຳເປັນນັ້ນແຫຼະ. ໂອ້ ກິນຄືຊິດົນຢູ່ ສອງຄົນກິນ ເນາະ ຈົນລືມພຸ້ນແຫຼະອັນນີ້ເນາະ. ຈົນລືມພຸ້ນແຫຼະ. ໂດຍ ໂດຍ. ເປັນປາເປັນຫຍັງຫັ້ນແຫຼະ. ເອົາຊະເນາະ ເຮົາມາຮອດຈອດເຖິງ. ເອົາ ມາລຸ້ນທາງໃນລົດອັນນີ້ແທ້ອາຈານ ລົບກວນແດ່. ໂດຍ ກ່ອນຊະ ມາລຸ້ນໃນທ້າຍລົດຂອງທາງ 3494 ມື້ນີ້ພີ່ນ້ອງ ເດີນທາງມາແຕ່ເຊໂປນ ເພາະວ່າວຽກງານຢູ່ພຸ້ນກໍໄດ້ສາລາແດ່ ກໍໄດ້ກັບມາພີ້ມື້ນີ້ ເພາະວ່າວຽກຢູ່ພຸ້ນກໍຊ່ວງແລງໆ ຈັ່ງໜ້າຈະຮອດຢູ່ດອກພີ່ນ້ອງເນາະ. ໂດຍ. ຕິດຕາມເບິ່ງນຳກັນອີກ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ທີ່ເຂດຂອງທາງສາວລຳເພັນແມ່ລ້ຽງດ່ຽວເນາະ. ອັນນີ້ກໍຖືວ່າເປັນອີກເຂດໜຶ່ງເນາະ ທີ່ ໂດຍ ຕິດຕາມ ໂອ້ 2 ປີ 3 ປີແລ້ວບໍ່ຈັກພີ່ນ້ອງເອີຍ. ຖ້າຈະໄລ່ລຳລຽງມາກະນີ້ແຫຼະເນາະ ທາງໝູ່ຊຽງກໍເຄີຍເອົາໄຟຟ້າເຂົ້າໃຫ້ລາວ ທາງແມ່ໃຈດີຢູ່ທາງຕ່າງປະເທດ ແລ້ວກະເຮັດຫ້ອງນ້ຳ ຫ້ອງໃນ ຫ້ອງຄົວ ຕາຄົງຕາຂ່າຍນີ້ແມ່ນເບິດແຫຼະນີ້ພີ່ນ້ອງເອີຍ. ໂອ້ ຫຼາຍຢ່າງດອກເນາະ ແຕ່ວ່າມາມື້ນີ້ກະຄືເກົ່າເນາະ. ອັນນີ້ກະດ້ວຍຄວາມຮັກຄວາມແພງ ສັດທາຈາກທາງຜູ້ໃຫຍ່ໃຈບຸນເນາະ ເຫັນລາວຢູ່ນຳກັນກັບລູກສອງຄົນຫັ້ນແຫຼະພີ່ນ້ອງເອີຍເນາະ ກະດີໂຕນສົງສານອາຫານການກິນເນາະ. ມື້ນີ້ກະທາງແມ່ແກ້ວ ແລ້ວກະທາງເອື້ອຍເຈນເນາະ ມອບພາລະກິດເນາະ ໃຫ້ທາງໝູ່ຊຽງນີ້ເປັນສະພານບຸນໃຫ້ອີກລອບໜຶ່ງເນາະພີ່ນ້ອງເນາະ. ກະມີນີ້ພີ່ນ້ອງເອີຍ ໂອ້ ຈັດໄປເລີຍຫ້າແຕະ ເອົາເລື່ອງຢູ່ເດ້ພີ່ນ້ອງເອີຍເນາະ. ເອົາ ດຽວຊິດຶງອອກມາໃກ້ໆນີ້ກ່ອນ. ມີໝໍ້ໜຶ້ງກັບຫວດມານຳພີ່ນ້ອງເອີຍ. ເອົາໝໍ້ໜຶ້ງກັບຫວດນຳ ເພາະວ່າມາມື້ນັ້ນນີ້ໄປສ່ອງຫ້ອງຄົວລາວໂລດ ຫວດໄໝ້. ອັນນີ້ຫວດໜຶ້ງເຂົ້ານີ້ໄໝ້ ກັບໝໍ້ໜຶ້ງກໍຮູ້ສຶກວ່າມັນເກົ່າແດ່ນະ ມັນເກົ່າມັນແກ່ ກໍເລີຍຊື້ມາໃຫ້ລາວເລີຍ. ເນາະ ແລ້ວກໍນີ້ຢູ່ໃນກິນ ຂອງບໍລິໂພກ ແລ້ວກໍຂອງໃຊ້ຂອງສອຍ ເປັນແຟັບສະບູ ຢາສີຟັນເນາະ ຢູ່ໃນຖົງນີ້ແຫຼະ. ເຮັດແນວໃດອີກ? ມານະແມ່ ມາ ມາ ມາເນາະ. ໂຊກດີເດ້ມື້ນີ້ພີ່ນ້ອງ ບໍ່ໄດ້ລໍຖ້າ ເຮົາກໍຊິໄດ້ໄປວຽກໃໝ່ຕໍ່ອີກ. ໂອ້ ມືຫຼຸດອັນນີ້. ຈຸດສຸມ ມາດ້ວຍຄວາມບັງເອີນມື້ນີ້. ເດີພີ່ນ້ອງເດີ ຢູ່ດີມີແຮງ. ສະບາຍດີ. ເອົາ ພີ່ນ້ອງເອີຍເນາະ ໄປ ເອົາໄປພ້ອມກັນ ຂໍຕົວກ່ອນ. ໂດຍ ໂດຍ ເອົາ ສະບາຍດີພີ່ນ້ອງເອີຍເນາະ. ເອົາ ເຮັດຈັ່ງໃດຊະ ເຮົາດຽວເຂົ້າໄປທັກທາຍລາວກ່ອນ ບໍ່ໄດ້ຈັ່ງມາເອົາເຄື່ອງຂອງເນາະ. ຕາມນັ້ນແຫຼະພີ່ນ້ອງ ເລາະເບິ່ງລອບໆ ເຮືອນຊານລານແປ້ນລາວກ່ອນເນາະ. ໂດຍ ເອົາ ສະບາຍດີເດີ ວ່າຈັນເດີ. ໂອ້ ສະບາຍດີ ສະບາຍດີ. ຖືວ່າຄັກຢູ່ເນາະ. ໂອ້ ມື້ນີ້ເປັນມື້ຫຍັງຂອງລາວເນາະ ມື້ນີ້ພີ່ນ້ອງເອີຍ? ວັນພະໃດ໋ ເນາະ. ວັນສິນ ວັນສິນບໍ່ມື້ນີ້? ສິນໃຫຍ່ເດ້ ສິນແປດ. ໂຊກໃຫຍ່ລົ້ນທັບ ໂຊກໃຫຍ່ລົ້ນທັບ ສາວລຳເພັນມື້ນີ້ພີ່ນ້ອງເອີຍ. ໂອ້ ສອງຊ້ອນເລີຍ ສອງຊ້ອນ. ໂອ້ຍ ເອົາ ດຽວເຮົາ ດຽວ ດີບໍ່ດີແລ້ວພີ່ນ້ອງເອີຍ ທີມງານຢູ່ ດຽວຊິລົບກວນຫາມກະສອບເຂົ້າຊ່ອຍກັນຊະ. ມາສອງສາມລອບນີ້ ໃຫ້ລາວແບກ ລາວກໍບໍ່ກ້າແບກ ມີແຕ່ແບກໃຫ້ລາວລອບກ່ອນນະ. ມາກໍຈົນຄ່ຳຈົນມືດ ມື້ນີ້ໄຄແດ່ຈັກໜ້ອຍ. ມາຊະ ບໍ່ເພິ່ງ ມາຫາມກະເປົາເຂົ້າຊະ. ມາ ດຽວຈັ່ງຄ່ອຍມາເອົາເນາະ. ດຽວເຂົ້າໄປພູດຄຸຍກັບລາວກ່ອນພີ່ນ້ອງ ທັກທາຍສະບາຍດີລາວກ່ອນ ແລ້ວກໍເບິ່ງລອບໆ ແລ້ວຈັ່ງມາເອົາເຄື່ອງຂອງ ແລ້ວກໍຈັ່ງມອບໝາຍມອບຫຍັງ ເລາະລອບໆເບິ່ງບ້ານເຮືອນຊານຫັ້ນແຫຼະເນາະ. ໄປ ດຽວຄັດກ່ອນກໍໄດ້ອາຈານເນາະ ກໍໄປຕໍ່ກັນຢູ່ພຸ້ນແຫຼະ. ກຳລັງຊິຍ່າງເຂົ້າໄປ ຖອຍອອກມາອີກກ່ອນ ຖອຍມາຊອກເບິ່ງລອບໆບ້ານອີກກ່ອນ. ເປັນຈັ່ງໃດເນາະ ຮົ້ວ ຕາຄົງຕາຂ່າຍ ຍັງແໜ້ນໜາຄືເກົ່າຢູ່ບໍ່? ໂອ້ ບໍ່ຄືເກົ່າ. ຄົນເດ້ ຄົນຄືເກົ່າຢູ່ບໍ່ ຄົນນະ? ແມ່ນຫຍັງນີ້ ເຮັດຫຍັງນີ້ນະ? ຮະ? ສອງສາວເຮັດບ່ອນພະລາ. ໂອ້ຍເນາະ ໝ່ອງອັນວ່າ ລົດຊິງບໍ່ນີ້ນະ? ໂດຍ ແລ່ນໄປຕະຫຼາດເດ້. ແລ່ນໄປຕະຫຼາດ. ໂດຍ ໂອ້ຍ ເອົາ ຢູ່ດີມີແຮງ ສະບາຍດີ. ໂດຍ ສະບາຍດີ ຢູ່ດີມີແຮງ. ມາຫຍັງນີ້ ມີແຕ່ກ່ອງປິດສະໜາແທ້ນີ້ເນາະ. ໂດຍ ກ່ອງປິດສະໜາ. ຂອງຝາກຕັ້ງແຕ່ບ່າວຈັນ ບ່າວຈັນເອົາກ່ອງປິດສະໜາມາໄວ້ ເນາະ. ໂອ້ໂຫ ທາງນີ້ກະເປັນຈັ່ງໃດ ຄືວ່າໄມ້ຕຳຕາ ເຊົາແລ້ວບໍ່? ໄຄແລ້ວ ດີແລ້ວ. ໂດຍ ເອົ້າ ໜີບໄມກ່ອນຊະເນາະ. ຄືໃສ່ໝວກມື້ນີ້ເນາະ ປົດໝວກແດ່ໄດ້ບໍ່? ປົດໄດ້ແລ້ວເນາະ ບໍ່ໄດ້ຢ້ານ. ນີ້ ໃຊ່ນະ ເປັນຫຍັງອະນະຕານະ? ນີ້ ຖືກຫຍັງນະ? ອ້າວ ກໍລົ້ມ. ລົ້ມ. ໂດຍ ໄປຫາກິນ ໄປຫາຢູ່ຫາກິນ. ໂດຍ ກໍເລີຍລົ້ມ. ໂດຍ ລົ້ມມື້ວານນີ້ເຮົາຈຶ່ງໄຄ. ແຕ່ວ່າໄຄຂຶ້ນແລ້ວບໍ່ມື້ນີ້ນະ? ໂດຍ ໄຄແລ້ວນີ້. ເຮົາຊັ້ນ ໂອ້ຍ ເຂົ້າຕາ ແມ່ເອົານ້ຳນົມບີບໃສ່. ບໍ່ໄດ້ແດງບໍ່? ບໍ່ ບໍ່ໄດ້ເຂົ້າໄປທາງໃນຕາບໍ່? ນັ້ນແຫຼະ ຄືວ່າບໍ່ໄດ້ແດງ. ໂອ້ຍ ເບິ່ງໄດ໋ ເຈັບແຮງ ພາລູກໄປຫາໝໍໄດ໋. ຈົນວ່າເລືອດອອກ ເລືອດຈົນອອກ ແມ່ກໍເອົານ້ຳນົມບີບໃສ່. ໃຫ້ເຫິງເຕີບ. ຈັງຫວະໄປຫາຢູ່ຫາກິນ ໂດຍ ແລ້ວລົ້ມໃສ່ໄມ້ເນາະ. ໂດຍ. ເຮັດແນວໃດ? ເອົາ ຢ່າງໜ້ອຍກະນັ້ນແຫຼະເນາະ ມື້ນີ້ກະມີກຳລັງໃຈເນາະ ຫຼາຍສິ່ງຫຼາຍຢ່າງເນາະ. ໂດຍ. ອໍ ເນາະ ໂອ້ ມີຮອດແປ້ງ ມີຮອດກະທະ ໄຂ່ຈຽວເນາະ. ຄົບຊຸດ. ມີຮອດສັບ ມີຫຍັງເກາະ ອັນນີ້ມີຫຍັງນີ້? ຕະຫຼິວ. ບໍ່ແມ່ນສັບພີຕິໂຍບໍ່? ບໍ່ ຕະຫຼິວ. ສັບພີຕິໂຍ ວິວັດຊັນຕຸ ໂລດໄດ໋ນີ້ພີ່ນ້ອງ. ນີ້ຕະຫຼິວ ມື້ນີ້ບໍ່ບິດອິ້ວ ມື້ອື່ນບີບສິວ. ໂອ້ຍ ສະເນາະ. ບໍ່ແມ່ນທັບພີຕິໂຍພຸ້ນ ທັບພີຕິໂຍຕ້ອງຕັກເຂົ້າ. ຕ້ອງຢູ່ວັດພຸ້ນເດ້ເນາະ. ໂດຍ. ຕ້ອງກວດນ້ຳຢູ່ວັດພຸ້ນເດ້ເນາະ. ຂ້ອຍເວົ້າຜິດຊະເນາະ. ແລ້ວເຈົ້າເວົ້າຜິດ. ຂ້ອຍເຫັນອັນນີ້ຍາມໃດ ຂ້ອຍເວົ້າຖືກ. ມີແຕ່ຢາກເວົ້າວ່າສັບພີຕິໂຍໄດ໋ ກໍເຫັນຕາຫຼິວນີ້ ຈັກເປັນຫຍັງມັນຕິດຄຳມາເດ້. ແຕ່ເຄີຍບວດແຕ່ກີ້ດອກ. ເນາະ. ເອົາແລ້ວ. ໃຄຢູ່ມາຮອບນີ້ ຢູ່ເຮືອນຢູ່ເນາະ. ໂດຍ. ຄັນລູກບໍ່ເຈັບກໍຄືຊິບໍ່ຢູ່. ອັນນີ້ລູກເຈັບກໍເລີຍຢູ່ເນາະນີ້. ໂດຍ. ຄັນວ່າມາ ຄັນລູກບໍ່ເຈັບນີ້ ຄັນບໍ່ພໍ້ນີ້ ເອົາອີກແລ້ວນີ້ ຂ້ອຍຊິໄດ້ນອນຖ້າຢູ່ນີ້ອີກນີ້. ລຳບາກອີກເນາະ. ໂອ້ ເນາະ ບໍ່ລຳບາກດອກ ແຕ່ວ່າເວົ້າເຖິງຫັ້ນນະ. ເວົ້າເຖິງແລ້ວໄດ້ນອນຖ້າອີ່ຫຼີແທ້ແຫຼະ. ໄດ້ຢູ່ຊະມື້ນີ້. ໂອ້ ເນາະ ເບິ່ງເນາະ ຈັກແມ່ນຫຍັງແມ່ນຢາ ຕິບເຂົ້າກໍແມ່ນບໍ່ອັນນັ້ນນະ? ໂດຍ ແມ່ນແລ້ວ ຕິບເຂົ້າ. ໂອ້ຍ 169. ອັນນັ້ນແດ່ ພາໄປເລາະເບິ່ງໃນເຮືອນຄົວແດ່ຈັກໜ່ອຍ ໄປ ຣີວິວເບິ່ງແດ່. ໂອ້ຍ ເຮືອນຄົວມັນຫົກ. ຫົກຫຍັງກະຢ່າເລີຍ ໄປ ໄປເບິ່ງນຳກັນກ່ອນ. ມີແຕ່ເຄື່ອງ. ຫຍັງກະຢ່າຫຼອກ ໄປ ໄປລູກໄປ. ມີແຕ່ເຄື່ອງນຸ່ງຂອງ. ມັນມີຫຍັງແດ່ໃນເຮືອນຄົວນະ? ມີແຕ່ເຄື່ອງນຸ່ງ. ເອົາມາຫຍັງ ຂວດນ້ຳຫຍັງຄືເຮັດແນວນັ້ນ? ໃສ? ນີ້ ນີ້. ເຫັນຫຼີ ເຫັນແວ່ນ ເຫັນນ້ອງປີໃໝ່ນີ້ ນີ້ຈະມີແຕ່ເຄື່ອງນຸ່ງ. ເອີ ເວົ້າຫຼັງແທ້ ຕົກໃຈເດ້. ເພິ່ນ ຂີ້ຝຸ່ນ ຍັງບໍ່ທັນໄດ້ມີຫຍັງເລີຍ. ໂອ້ ຂີ້ຝຸ່ນ. ໂອ້ ດຽວໆ ຢ່າເວົ້າຫຼັງໃດ ພີ່ນ້ອງເພິ່ນຊິຕົກໃຈ. ໂອ້ ເອົາໄວ້ເຂົ້າໄປກ່ອນເຈົ້ານະ ອັນຕະລາຍແທ້ນີ້. ຂີ້ເຂັບມັນງອດຫຼາຍ. ເບິ່ງຫາ ເຮີ້ຍ ບໍ່ຫັນນະ. ໂອ້ ເບິ່ງຫາ ເຮັດ ເມື່ອຍ. ອັນນີ້ຫ້ອງຄົວເນາະ. ໂອ້ ລູກລົງມາ ລູກກໍຫຼິ້ນ ເຄຍຂີ້ເຖົ້ານີ້ ເອົາອອກມາແລ້ວກໍຕັກເອົາເຄື່ອງມາໃສ່ ເພິ່ນເຮັດ. ໂຫດແລ້ວນີ້ເນາະ. ແຊນຫວດເດ້ ຫວດໜຶ້ງເຂົ້າຢູ່ໃສ? ເອົາອອກມາເບິ່ງດູຫາ ເອົາຫວດໜຶ້ງເຂົ້າມາເບິ່ງດູ. ໝໍ້ຄຸ ຄຸຫ້ອງ ຄຸ ອັນນັ້ນເດ້ ບັງຈ້ອງຫັ້ນເດ້ ຫ້ອງ. ເອົາຄຸເຮັດໜຶ້ງ. ໂອ້ຍ ຄຸ ບັງຈ້ອງ ບັງຈ້ອງເດ້. ອັນນີ້ນັ້ນ ບັງຈ້ອງແຕ່ກີ້ຫັ້ນເດ້. ອັນນີ້ນັ້ນຄຸນ້ອຍບໍ່ນີ້ນະ? ແມ່ນ. ແລະເອົາມາເຮັດຫວດ. ໂດຍ. ໂອ້ ພີ່ນ້ອງ ແຕ່ບໍ່ເຮັດ ຂຽນບໍ່ເປັນ. ແຕ່ວ່າເວົ້າເຖິງນີ້ທົນທານເນາະ. ໂດຍ. ແຕ່ວ່າ ຂຽນບໍ່ເປັນ. ຄືວ່າອັນຫວດ ອັນນີ້ບໍ່ ເຈົ້າໜຶ້ງເຂົ້າແຕ່ລະມື້ກະ? ໂດຍ. ຕົວເກົ່ານະມັນໄໝ້ລະບໍ່? ໂດຍ. ເພາະວ່າໃຊ້ອັນນີ້ແຫຼະ ແຕ່ກີ້ກໍໃຊ້ຢູ່. ໃຊ້ໝໍ້ໜຶ້ງໄດ້ໃຊ້ ໝໍ້ໜຶ້ງຮູກໍບໍ່ມີ. ຄໍຂາດ ຄໍຫຼຸດປາງງ່າງຢູ່ນີ້. ໂອ້ ລະດຽບ ຊະເນາະ ລະດຽບໝໍ້ໜຶ້ງກໍຂາດ. ໃຊ້ອັນເອົານີ້ລອງຊົບໃສ່ເບິ່ງຢູ່ຫາ ມັນພໍດີຢູ່ບໍ່? ມັນຈະພໍດີແລ້ວເນາະ ນີ້ ເອີ ງາມ ເຮັດຕາແຫວວຢູ່. ໄດ້ຢູ່ເນາະ. ໂດຍ. ໜຶ້ງມັນໜຶ້ງກອຍຫຍັງເນາະ. ໂດຍ ໜຶ້ງເຂົ້າກໍສຸກຢູ່. ໂດຍ ໂດຍ ໂອເຄ ຊະ ເອົາໄວ້ນີ້ ດຽວມີແຕ່ວ່າ ເພິ່ນຖ້ານີ້ແລ້ວ. ມາເບິ່ງນຳກັນ ບຸກຫ້ອງຄົວ ແຕ່ຫ້ອງນ້ຳນີ້ບໍ່ສ່ອງດີກວ່າເນາະ. ບໍ່ໄດ້ ບໍ່ໄດ້ ຫ້ອງນ້ຳບໍ່ໄດ້. ອັນນ້ຳໃດໄດ້ເປັນຈັ່ງໃດ ຍັງປົກກະຕິຢູ່ບໍ່? ໂດຍ ປົກກະຕິ. ຍັງແຮງຢູ່ບໍ່? ໂດຍ ແຮງ. ບັດນີ້ໄດ້ສະ ຂອງປູກຂອງຝັງເຮົາໄດ້ມີຫຍັງແດ່ຕອນນີ້ນະ? ຂະຫຍາຍອອກແຕ່ຜັກຫອມ. ຫຶ ຜັກຫອມ. ໂດຍ. ອັນວ່າຜັກສະລະແໜ່ເດ້ ຍັງມີຢູ່ບໍ່? ໂດຍ ກໍຜັກສະລະແໜ່ນີ້ແຫຼະ. ສະລະແໜ່ນີ້ແຫຼະ ນີ້ມັນແຊບ ມັນຫອມ. ໂດຍ. ອັນນີ້ເນາະ. ໂດຍ. ຄັກເດ້ນີ້ ໃສ່ຕົ້ມນ້ອງງົວເນາະ. ແມ່ນ. ບໍ່ຕ້ອງແຕ່ຕົ້ມນ້ອງງົວໄດ້ ຕົ້ມນ້ອງປາກໍໄດ້. ລາບປານີ້ບໍ່ໄດ້ມີກິນໄດ໋. ບໍ່. ລາບຊີ້ນອີ່ຫຍັງ. ຊິລອງເບິ່ງນ້ຳ ເອົາ ເຮັດ ສຽບ. ວ້າຍ. ໂອ້ ຍັງແຮງຄືເກົ່າຢູ່ບໍ່? ແຮງເໝືອນເດີມ ເໝືອນເດີມ. ໂອ້ ເຂດນີ້ນະ ນ້ຳຕັ້ງຫຼາຍເນາະ. ໂດຍ. ໂອ້ ມີຫຍັງກິນບໍ່ນະ? ເລຍເບິ່ງ. ໂອ້ ໂອ້ ເນາະ ວ່ານ້ຳແຮງກະ ເອົາເນາະ ອັນໂຊນນີ້ນີ້ ຍັງບໍ່ໄດ້ມີການປູກຝັງຫຍັງແຖວນີ້ເນາະ ຍັງໂລ່ງຢູ່. ໂດຍ. ເພາະວ່າໄກ່ຫຼາຍນະ ບໍ່ສຽງເອີຍ. ດູແລໄກ່ຍາກເນາະ. ໄກ່ສະ ເດ້ ໝາກຫຸ່ງກໍເຕັມກົກຢູ່ນີ້. ວ່າຊິຂະຫຍາຍກົກຕົ້ນຊິງໄຄຫັ້ນນະ. ຕົ້ນຊິງໄຄ. ໂດຍ ອັນນັ້ນມັນຕິດງ່າຍແດ່ເດ້ ຊິງໄຄ. ໂອເຄ ໂອເຄເນາະ. ໂດຍ. ນີ້ແຫຼະພີ່ນ້ອງ ເປັນໄຟເປັນຫຍັງເນາະ ໄຟຟືນ ແມ່ນຫຍັງ ເກີບກໍມີໃໝ່ເດ້ບໍ່ນີ້ນະ? ໂດຍ. ຄືມີອັນປ້າຍຕິດຢູ່. ອໍ ມັນຍັງມີແຕ່ຂອງໃໝ່ແທ້ນີ້. ເອີ ມັນຍັງບໍ່ໃໝ່. ເທົ່າໃດລາຄາຕິດນະ? 119. 119 ບາດພຸ້ນ. ໂດຍ. ໂອ້ ມາແຕ່ໄທເດ້ນີ້ເນາະ. ໂດຍ ມາແຕ່ໄທ ແຕ່ຄົນລາວເອົາມາ. ແຕ່ຄົນລາວສົ່ງມາໃຫ້. ໂດຍ ຄົນລາວສົ່ງມາໃຫ້. ສິນຄ້າມາແຕ່ໄທ ຄົນລາວເອົາມາໃຫ້ ບໍ່ແມ່ນຄົນໄທເອົາມາ ຄົນໄທເພິ່ນສົ່ງ ເພິ່ນສັ່ງໃຫ້ເອົາມາໃຫ້. ໂອເຄ ໄປຊະ ໄປຖອດໄລ່ກ່ອນ. ໂດຍ ຖອດໄຟ ຖອດໄດ້ ເອົາຂຶ້ນບໍ່ໄດ້. ເອີ ເອົາ ນັ້ນແຫຼະ ຂ້ອຍເວົ້າຜິດຊະ ຂໍໂທດຫຼາຍໆ ຂໍໂທດ ຂໍອະໄພຫຼາຍໆ. ໄປຊະເນາະ ມື້ນີ້ມີເນາະ ຄືເກົ່າ ຖົງຍັງຊີບ ຈັດຊຸດໃຫຍ່ຄືເກົ່າ. ໂດຍ. ທາງແມ່ແກ້ວກັບທາງເອື້ອຍເຈນເນາະ ແມ່ຄົນເກົ່າຄົນເດີມ. ໂດຍ. ຝາກຄວາມຄິດເຖິງມາ. ມາ ເຮົາດຽວມາເອົາ. ໂດຍ ໂດຍ ເອົາອັນນີ້ ເອົາຂອງຫຼິ້ນໃຫ້ລູກກ່ອນກໍໄດ້. ເອົາຂອງຫຼິ້ນໃຫ້ລູກກ່ອນ ແລ້ວເຈົ້າຈັ່ງອອກມາ. ໂດຍ. ລາວຢາກໄດ້ຫຍັງຫັ້ນນະ? ໂອ້ຍ ເພິ່ນຍ່ຽວ. ໂອ້ຍເນາະ ເກງຫຼຸດເລີຍ ເຂົ້າກ້ອງຂ້ອຍແລ້ວບໍ່ຈັກອັນນີ້. ດຽວເອົາກາງເກງໃຫ້ເພິ່ນກ່ອນ. ເອີ ເອົາ ຫາສົ່ງໃຫ້ລູກ ໃສ່ລູກກ່ອນເດີ ດຽວມັນຍ່າງມາພີ້ເດີ. ໂດຍ. ເອີ ໂດຍ. ເອົາ ໂອ້ຍ ປ້າຍທະບຽນນີ້ເນາະ ມາແສບແທ້ເດ້ ຂ້ອຍໂດນຈັດໃສ່ເຕັມໆຢູ່ມື້ຄືນນີ້ກະ ປີ້ນທອກປ້າງ່າງຂ້ອຍ. ມື້ອື່ນນີ້ແຫຼະ. ໂອ້ຍ ຊະເນາະ. 7887. ຕິດຕາມເບິ່ງເດີ ເດືອນໜຶ່ງ. 178 187. 87 7887 ເນາະ. ສະບາຍດີ ສະບາຍດີ. ເອົາເນາະ ທາງບໍ່ເພິ່ງ ຕີຂອບເນາະ ຕົວດຽວກັນ ໄປກັນຫາກັນແລ້ວ. ລາຄາເທົ່າໃດກໍຈະເຮັດ? 1200. ກຍ. ລາຄາດຽວກັນຊະເນາະ. ກບ ແກງບົກ ກົບ ກົບ ກົບບໍ່? ມາແຕ່ເອົາຂອງນຳລຸງກັນເດີ ເດີລູກເດີ. ເອົາຫຍັງແດ່ ເນາະ ໃຫ້ຊ່ອຍຫຍັງ ນີ້ແຫຼະນີ້. ໄປຊະເນາະ ເຮົາອັນ ພໍດີແຫຼະ ມີແລ້ວ ມີຊ່ຳນີ້ແຫຼະນີ້ ຈັກແມ່ນຫຍັງແມ່ນຢາ. ແມ່ ແມ່ ໄຜຊິເລືອກ ດຽວ ໂອ້ ຂ້ອຍວ່າຊິເບົາ ເບົາ ໜັກເດ້ຈານນີ້ຮະ. ຂ້ອຍວ່າຊິເບົາ. ວ້າຍ ມາໄດ້ມື້ໜຶ່ງກັບຜົວ. ໂອ້ໂຫ ເອົາ ເອົາ ຂ້ອຍບໍ່ນີ້. ໂດຍ ໂດຍ ເອົາ ເອົາຕົວນີ້ບໍ່ ຕົວໃດ ໄດ້ບໍ່ເຈົ້າ? ເອົາ ເອົາ ດີໆເດີເນາະ. ໄຂ່ເຕັມແທ້ ໄຂ່ຫ້າແຕະບໍ່? ໄປໄດ້ບໍ່ ເຊຍບໍ່? ມາ ມາໃຊ່ໄໝ ໂຈມນຳກັນຫັ້ນແຫຼະ ມັນຍັງບໍ່ໜັກບໍ່? ເອີ ມາ ມາ ເອົາເພິກ ໜຶ່ງ ສອງ ສາມ ເຮັດ ເອົາ ຕຳໂລດຫົວແລ້ວນະອາຈານ. ຢ່າຕຳເລີຍ ຕຳໂລດໃຫ້ຫຼຸດເອົາໂລດນະ. ໄຂ່ແຕກໄດ້ ໄຂ່ແຕກ ບໍ່ ຢາວໄຂ່ແຕກ ໄຂ່ເຮົາບໍ່ແຕກ ໄຂ່ເຮົາບໍ່ມີ. ເອົາຂຶ້ນພີ້ເປັນຫຍັງ? ໄຂ່ອາຈານນະນີ້ ໃຫ້ມັນແລ້ວເລີຍໂລດ. ບໍ່ໄດ້ ບໍ່ມີໃຜໂຈມໃຫ້ໃດ. ຂຶ້ນເທິງເຮືອນ. ໂອ້ຍ ໃສ່ຂຶ້ນໄປໄດ້ດິ ເນາະ. ໄປ ເພິກເຮັດ ໃສ່ຂຶ້ນໄປໂລດນະ ເຮືອນກໍຍັງຄັກໆ. ໂອ້ຍ ໃຄແນ່ຢູ່ດອກ ໃຄແນ່ຢູ່ດອກ ຂີ້ດິນ ອັນນັ້ນ ເຮືອນ. ຍັງນີ້ ເອົາ ເລີຍ ເອົາ ລູກ ແມ່ນຫຍັງແມ່ນຢາເດ້ນີ້ນະ. ເຮືອນນ້ອຍລາວຈົນລັ່ນມື້ນີ້ພີ່ນ້ອງເອີຍ ລັ່ນໂຄກໆ. ເປີດ ໃຊ່ນະ ເປີດໃນກົວໜ້າຕ່າງນະ ເປີດ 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 ໃຫ້ຍິນສຽງນຳເດີ. ແອດ ບໍ່ແອດ. ລົມເຢັນກໍນີ້ນະ ມັນບໍ່ຮ້ອນ. ໂອ້ຍເນາະ ເອົາຊະເນາະ ຂອບໃຈທາງໝູ່ເພື່ອນຫຼາຍ ໆ. ໂດຍ ຂອບຄຸນ ຂອບຄຸນຫຼາຍໆ ນ້ອງຊາຍ. ສາວລຳເພັນ ແກະເຊາະແຊະເບິ່ງໃນຖົງກ່ອນ ມີຫຍັງແດ່? ຕ້ອງແກະເດ້. ເອົາ ເຮົາບໍ່ແກະບໍ່ໄດ້. ເອົາ ແກະລຽງໆເບິ່ງກ່ອນ. ໂດຍ. ແມ່ນຫຍັງນີ້? ຂະໜົມ. ນົມບໍ່ຊຽງ ຊິຫວານ ໂອ້ຍ ໂອ້ຍ ເນາະ ນີ້ໆໆ ເບິ່ງໂຊພີ່ນ້ອງມັນກ່ອນໂຕນີ້ ຂອງຄົນລາວ ອັນນີ້ຂອງລູກເດີນີ້ເດີ ໂດຍ ຕົວນ້ອຍ ອັນນີ້ຂອງແມ່ເດີ ໂດຍ ເອົາ ນີ້ຢາສະຜົມ ຢາສະຜົມ ແກະມາເບິ່ງນະ ຊັນຊິວ ຣີວິວເບິ່ງກ່ອນ ຣີວິວເບິ່ງຢາສະຜົມ ມີຢາກິນດ້ວຍ ຣີວິວກ່ອນ ເປັນຈັ່ງໃດ ສວຍ ອໍ ເປັນຕັບເລີຍ ຢາສະຜົມກໍເນາະ ເປັນມາແບບມັນເປັນໝູ່ເລີຍ ຄັນຊິເວົ້າກະ ຮອດບໍ່ 100 ຊອງ ບໍ່ຮອດ ຮອດບໍ່ ບໍ່ຮອດກໍເກືອບແລ້ວເນາະ ເອົາ ໄປ ຈັດໄປ ບັດນີ້ມີຫຍັງແດ່ ເອົາ ເບິ່ງນຳກັນອີກ ມີປາແດກສ່ວນລົດ ປາແດກສ່ວນລົດ ເອົ້າ ມາສ້າງວ່າແທ້ ບໍ່ໄດ້ໃສ່ລົດ ເອົາລົງແຕ່ລົດ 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 ໂດຍ ລົດດີ ບໍ່ແມ່ນລົດຮ້າງ ລົດດີເນາະ ລົດ ບໍ່ແມ່ນລົດຮ້າງ ໂອເຄ ເອົາ ອັນນີ້ເດ້ບັດນີ້ ອັນນີ້ຜົງຊູລົດ ອາຍິໂນມາໂຕະ ບໍ່ແມ່ນໃຫ້ຢືມ ໃຫ້ກິນແຕ່ປາແດກ ໂອ້ ເອົາມາຕໍ່ມາບັດນີ້ ເອົາ ມີນ້ຳ ນີ້ເດ້ບັດນີ້ ອັນນີ້ນ້ຳອ້ອຍສະຫະເລື່ອງ ບໍ່ແມ່ນນ້ຳຕານສະຫະເລື່ອງ ໂອເຄ ເອົາ ອັນນີ້ສະບູຂ້າເຊື້ອພວກເດັກ ແຕ່ບໍ່ແມ່ນຂີ້ຝຸ່ນ ໂອ້ ເອົາ ໂອເຄ ໂອ້ ໄດ້ ບັດນີ້ ເອົາ ຄືເພິ່ນຈົກມາທີລະຢ່າງກໍໄດ້ຄຳຄົມ ຈົກມາທີລະຢ່າງກໍໄດ້ຄຳຄົມ ເຮັດລຸ້ນໂຕນີ້ ອັນນີ້ຢາສີຟັນ ກິນແລ້ວເຊົາເປັນຫວັດ ຄັນເປັນຫວັດ ດຽວແກະອອກມາກ່ອນ ດຽວບໍ່ຊ່າງຊິອະທິບາຍເລີຍ ຢາຕ້ານເຊື້ອເດີ ໄດ້ ເວລາລູກຈະບໍ່ສະບາຍຢູ່ ໄດ້ ອັນນີ້ທີ່ພີ່ ອັນນີ້ນະ ນີ້ຕໍ່ຊອງກວດນະ ອັນນ່າ ເຈົ້າເອົານ້ຳຊົງໃສ່ເດີ ມັນເປັນຝຸ່ນໂຕນີ້ເດີ ເຫັນບໍ່ ນີ້ມັນເປັນຝຸ່ນ ຢາຂ້າເຊື້ອວະນີ້ ແມ່ນຢາຕ້ານເຊື້ອ ນີ້ແຫຼະ ນີ້ໃສ່ໝ່ອງຂີດມັນນີ້ເດີ ເອົານ້ຳໃສ່ຂີດນີ້ກໍຂະເຍົາ ຂວດໜຶ່ງ ອັນນີ້ອັນດຽວກັນຫັ້ນແຫຼະ ອັນດຽວກັນ ເພາະວ່າລາວມີລູກນ້ອຍພີ່ນ້ອງ ທາງນ້ອງປີໃໝ່ຫັ້ນແຫຼະ ກໍເລີຍຊື້ຢາມາໃຫ້ນຳ ອັນນັ້ນຢາແກ້ອັກເສບຂອງຜູ້ໃຫຍ່ໂຕນີ້ ແດງໆ ເຈັບຄໍ ບໍ່ເຈັບຄໍ ກິນແຕ່ຕອນເຈັບຄໍແລ້ວ ບໍ່ເຈັບຢ່າໄປກິນໄດ໋ ອາມັກຊິນ ເອົາລະ ເອົາ ບໍ່ເຈັບບໍ່ກິນ ຕິດຕາມເບິ່ງ ຍັງໃນຖົງອີກບັດ ຕ້ອງເອົາສະໂລແກນຄຳຄົມອອກມາເວົ້ານຳເດີ ໜຶ່ງ ສອງ ຢາສີຟັນຂອງເອງ ຄັນບໍ່ເປັນ ຄັນບໍ່ແມ່ນແປງຟັນກໍຕ້ອງຢາໃສ່ຄໍ ເອົາ ໂອ້ຍ ຍັງບໍ່ເດືອດປານໃດ ເອົາມາອີກ ໜຶ່ງ ແມ່ນຫຍັງໂຕນີ້ບາດນີ້ ເກືອບ້ານເກີນ ຄັນບໍ່ແຊບກວ່າບ້ານເກີນກໍໜ້າເຕີຍ ໂອ້ ແມ່ນເນາະ ໂອເຄ ເອົາ ໄດ້ ນີ້ໄດ້ ປັບໝາກຊິບໂລດໄປທີນີ້ ບໍ່ສະໂລແກນໂຕນີ້ ຂອງນ້ອງປີໃໝ່ເດ້ ຜູ້ໃຫຍ່ກໍກິນຢູ່ແລ້ວ ຜູ້ໃຫຍ່ກໍກິນ ນົມປ່ຽວເນາະ ໂດຍ ເອົາ ນ້ຳປ່ຽວ ດຽວເຮົາປີໃໝ່ຢູ່ລຸ່ມພຸ້ນກໍໄດ້ເນາະ ໄດ້ ໃຫ້ເພິ່ນຫຼິ້ນຊະ ເກືອມີຢູ່ສອງເນາະ ໄດ້ ນ້ຳມັນ ອັນນີ້ ເອີຍ ອັນນີ້ນ້ຳປາ ນ້ຳປາ ນ້ຳປາທິບພະລົດ ນີ້ຂວດໃຫຍ່ເລີ່ມເລີຍເນາະ ເອົາ ສຸດທ້າຍມານີ້ ໜຶ່ງ ສອງ ແທັກອີຊີ ວັນນີ້ຕ້ອງສະອາດ ບັກໃຫຍ່ເນາະ ໂດຍ ເນາະ ແລ້ວກໍຕາມມາ ອັນນີ້ ຂວດດ້ວຍໝໍ້ໜຶ່ງ ຂວດໝໍ້ໜຶ່ງເດີ ໂດຍ ນີ້ຂວດກັບໝໍ້ໜຶ່ງ ຂ້ອຍເຫັນເຂົ້າໄປບຸກຫ້ອງຄວນ ສະເທືອນຫຼາຍເຕີບຢູ່ ສະເທືອນຂວັນ ຫວດເຂົ້າລາວກໍໃຊ້ຄູ່ນ້ອຍ ໄດ້ ມັດເນາະ ຖືແຕ່ວ່າຕົກແຕ່ງໄດ້ ໝໍ້ໜຶ່ງກໍຫົວຈົນຫຼຸດ ຄໍຈົນຫຼຸດ ຫຼຸດແຕ່ເຫິງ ເອົາ ແລ້ວກໍພ້ອມໄຂ່ນຳຫ້າແຕະເນາະ ໂດຍ ແນວຢູ່ແນວກິນ ຖືວ່າແນວບໍລິໂພກ ຂອງໃຊ້ຂອງສອຍ ໂດຍ ແຕ່ວ່າເນາະ ກ່ອນອື່ນນີ້ຕ້ອງ ມື້ນີ້ເປັນມື້ດີເດ້ ມື້ນີ້ເນາະ ໂດຍ ເພາະວ່າທາງບໍ່ຈັນມາມອບໃຫ້ກັນຫຼາຍສິ່ງຫຼາຍຢ່າງຊ້ຳມື້ນີ້ ໂດຍ ໂອ້ ເອົາ ດູແລເບິ່ງໄດ້ບາດນີ້ເນາະ ເຄື່ອງຂອງ ໂດຍ ແນວຢູ່ແນວກິນ ວ່າຊິມາແຕ່ມື້ວານນີ້ ວານນີ້ຂ້າຕິດວຽກ ໂດຍ ມາແຕ່ເຊໂປນພຸ້ນໃດ໋ນີ້ ບໍ່ໄດ້ແມ່ນມາແຕ່ບ້ານໃດ໋ ຍັງມາແຕ່ເຊໂປນ ແລ້ວກໍຊິກັບຂຶ້ນໄປອີກ ວັນທີ 12 ກໍຈັ່ງຊິເມືອບ້ານ ເພາະຍັງມີວຽກຍັງຄາ ລໍເບິ່ງຕິດຕາມວຽກງານຢູ່ ກໍເລີຍມັນກ້ຳກຶ່ງ ແຕ່ມື້ນີ້ກໍເລີຍວຽກຢູ່ພຸ້ນເບິດ ພໍດີເບິດຈັງຫວະທີ່ວ່າເຮົາເກັບງານເບິດ ກໍເລີຍແລ່ນລົງມາພີ້ກ່ອນມື້ນີ້. ອໍ ໂດຍ ດີແລ້ວ ໃຄຢູ່ມາກັບເຈົ້າຢູ່ ຄັນວ່າຖ້າຕອນ 6 ໂມງແລງນີ້ ຂ້ອຍກໍຊິຫູຮ້ອນໜ້ອຍໜຶ່ງຢູ່ຫັ້ນແຫຼະ. ໃຄແດ່ຢູ່ ໂທລະສັບດຽວນີ້ເປີດສຽງໄດ້ຢູ່. ເອີ ໂທລະສັບໃຊ້ງານໄດ້ແລ້ວບໍ່? ໂດຍ ໃຊ້ໄດ້ປົກກະຕິ. ເພຈເກົ່າບໍ່? ໂດຍ. ເອົ້າ ແທັກມື້ນັ້ນແທັກໄປຄືບໍ່ເຫັນຕອບມາຊະ? ຊື່ນີ້ໄດ໋ ຊື່ເພຈເຈົ້ານະ? ສາວລຳເພັນ ແມ່ນ້ອງປີໃໝ່. ຫັ້ນ ກໍອັນນັ້ນແຫຼະ ບໍ່ສຽງແທັກຫານີ້ ໃຊ້ ເອົາ ໂທລະສັບບໍ່ຢູ່ລົດເນາະ ຫຼືວ່າຄົນລະເພຈບໍ່? ອັນດຽວກັນບໍ່? ມີແຕ່ເຟສອັນດຽວ. ຫຼືວ່າເຟສເກົ່າຕົວນັ້ນບໍ່ຈັກ ບໍ່ສຽງແທັກມາ. ຢ້ານເພຈເກົ່າເນາະ. ໂດຍ. ເອົານົບມືໃຫ້ແດ່ ນົບມືເດີ ບໍ່ແມ່ນບາຍບາຍເດ້. ໂດຍ. ຢ່າພາເອົານົບມືກ່ອນ ຊິຖ່າຍຮູບ ໜຶ່ງ ສອງ ເອົາ ໂອເຄ ເອົາ ມີແຕ່ວ່າຫັ້ນແຫຼະ ບາດນີ້ ໂດຍ. ຈັດແຈງເອົາເອງເດ້ບາດນີ້ເດີ. ໂດຍ. ເລື່ອງຂອງໄດ້ຢູ່ໄດ້ກິນເນາະ ຍິນດີນຳ. ໂດຍ. ມາຮອດຈອດເຖິງ ມອບເຄື່ອງຂອງເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ມີແຕ່ວ່າໃຫ້ທາງສາວລຳເພັນຝາກຂອບມຸກຂອບໃຈ ອວຍພອນອວຍໄຊ ໃຫ້ທາງແມ່ແກ້ວກັບທາງເອື້ອຍເຈນເດີເນາະ ໂດຍ ທາງເອື້ອຍກັບແມ່ເພິ່ນທີ່ມາກ່ອນໜ້າແຫຼະເນາະ ມື້ນີ້ ໂດຍ ໄປອີກຮອບໜຶ່ງ ໂດຍ ເນາະ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ເງິນຄຳຫຼັ່ງມາເທມາ ໂຊກໝານຕະຫຼອດປີ ໂຊກນີ້ຂໍໃຫ້ບຸນຄ້ຳບຸນຊູ ຂໍໃຫ້ສຸຂະພາບມື້ນີ້ວັນນີ້ ແລະ ຕະຫຼອດປີ ຕະຫຼອດຊ່ວງເວລາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຮ່າງກາຍກໍຂໍໃຫ້ເຂັ້ມແຂງ ບໍ່ມີໂລກໄພໄຂ້ເຈັບ ຂໍໃຫ້ເຮັດຫຍັງກໍຂໍໃຫ້ໄດ້ ຫົວໃຈກໍຂໍໃຫ້ມີແຕ່ຄວາມສຸກ ຊຸ່ມຊ່ຳ ນິ່ງແນ່ນອນ ຂໍໃຫ້ນອນຫຼັບກໍມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ໂດຍ ເອົາເນາະ ໂອ້ຍເນາະ ນຳພີ່ນ້ອງ ແພັກກະຖົງບັກໃຫຍ່ເນາະ ໃຊ້ເປັນຖ້ວຍເລືອດບາດນີ້ເນາະ. ໂດຍ. ເອົາຊະເດີ ເດີນທາງກ່ອນ ມີໂອກາດຮອບໜ້າ ຮອບໃນ ດຽວແວະມາຢ້ຽມຢາມຖາມຂ່າວໃໝ່. ໂດຍ ບ່າວຈຽງເນາະ ກໍຂໍໃຫ້ສຸຂະພາບແຂງແຮງ ຄອບຄົວກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຮ່າງກາຍສຸຂະພາບທີ່ມັນບຽດບຽນ ກໍໃຫ້ເງິນຄຳກໍວົນວຽນເຂົ້າມາ ເຮືອນຊານກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຫ່າງໄກຈາກສຸຂະພາບທີ່ມີພະຍາດໂລຄາ ສາທຸ. ໂດຍ ໂດຍ ເອົາ ລາພີ່ລານ້ອງກ່ອນກໍໄດ້ເນາະ. ໂດຍ ສະບາຍດີເນາະ. ໂດຍ ສະບາຍດີ. ເອົາ ໃສ່ໄມເຮົາຢູ່ໃສ? ໂອ້ ໃສ່ເສື້ອສະເກັດເລີຍມື້ນີ້ເນາະ. ສະເກັດຈັກດາວນີ້ ຈັກດາວ? ບໍ່ເຫັນດາວ. ບໍ່ມີດາວ. ໂດຍ. ມີແຕ່ເດືອນບໍ່? ມີແຕ່ຕາເວັນອອກ. ໂດຍ. ໂອເຄ ເອົາໄປ ໂອ້ຍ ເອົາ ດຽວທີມງານຕໍ່ເນາະ. ໂອ້ຍ ມາຮອບໜ້າພໍດີແລ້ວນີ້ ກິນໝາກມ່ວງແລ້ວນີ້ ຂ້ອຍແຈ່ວມາເລີຍ ໝາກມ່ວງໂລກຊ້ຳ. ໂອ້ ສະອາດສະອ້ານເນາະ ເຮືອນຊານລ້ານແປດເນາະ ກໍໄຄຢູ່ ຖືວ່າໂອເຄເນາະ. ເອົາ ໄປຊະເນາະ ດຽວລໍເບິ່ງທາງນີ້ຈັກໜ້ອຍກ່ອນ ແລ້ວກໍເດີນທາງແລ້ວບັດນີ້ພີ່ນ້ອງເອີຍເນາະ. ສະແນ່ໆນີ້ ຄັກເດ້ນີ້ ໂອ້ຍ ເນາະ. ເອົາ ຂອບມົກຂອບໃຈທາງໝູ່ເພື່ອນຫຼາຍໆເດີເນາະ ມື້ນີ້ກໍມາພົບມາເຈີ ຖືວ່າບໍ່ໄດ້ນັດໄດ້ໝາຍ ແຕ່ວ່າມາແບບດ້ວຍຄວາມບັງເອີນເນາະ. ອັນນີ້ແຫຼະພີ່ນ້ອງເອີຍ ບຸນກຸສົນເນາະ ເຮົາບໍ່ໄດ້ນັດໄດ້ໝາຍ ແຕ່ວ່າບັງເອີນພົບເຈີກັນ. ທາງສາວລຳເພັນນີ້ຖືວ່າຮັບເຕັມໆແລ້ວແຫຼະມື້ນີ້ພີ່ນ້ອງເນາະ ມີແຕ່ແນວຂອງໃຊ້ຂອງສອຍ ແນວຢູ່ແນວກິນ ໂອ້ຍເນາະ. ໄປເນາະ ມີແຕ່ວ່າກະຊິໄດ້ຂໍຈົບຄລິບເນາະ ລຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ. ສຳລັບທາງບ່າວຊຽງກະໃນນາມຖານະ ໃນນາມສະພານບຸນເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ແກ້ວ ແລະກະທາງເອື້ອຍເຈນ ພ້ອມຄອບຄົວເດີເນາະ ຢູ່ທາງຕ່າງປະເທດເນາະ. ບຸນອັນໃດ ສິ່ງອັນໃດເນາະ ຈຸດປະສົງທີ່ທາງແມ່ກັບເອື້ອຍໄດ້ສ້າງໄດ້ທຳເນາະ ມື້ນີ້ລະວັນນີ້ ຫຼືວ່າທີ່ຜ່ານມາເນາະ ບໍ່ວ່າຊິເຮັດນຳໃນຄອບຄົວເນາະ ຫຼືວ່າທາງວັດທາງວາອາຮາມເນາະ ກໍຂໍໃຫ້ເປັນບຸນກຸສົນ ເກີດແກ່ໃນຄອບຄົວຂອງທາງແມ່ແກ້ວ ແລ້ວກໍທາງເອື້ອຍເຈນເດີເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ສຸກກາຍສະບາຍໃຈ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ ໃນໜ້າທີ່ວຽກງານການສ້າງທຸລະກິດກໍຂໍໃຫ້ເລື່ອນຊັ້ນຕະຫຼອດປີ ແລະ ຕະຫຼອດໄປເນາະ ພ້ອມທັງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາເດີເນາະ ກໍຊິໄດ້ລ່ຳລາກ່ອນ ບາດນີ້ພີ່ນ້ອງເອີຍ ເດີນທາງຕໍ່ກັບພຸ້ນລະພີ່ນ້ອງເນາະ ມາຕິດຕາມວຽກງານເຮົາອີກຄືເກົ່າ ເດີນທາງເນາະ ຕອນນີ້ກໍບ່າຍ 3 ໂມງແລ້ວເນາະ ຮອດພຸ້ນກໍ 4 ໂມງ 5 ໂມງແລງເນາະ ໄປເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.